ສະບາຍດີທຸກຄົນ ມາພົບກັນອີກຄັ້ງ. ສຳລັບ EP ນີ້ຈະພາທຸກຄົນມາທ່ຽວຕາດຕະຍຶກເສືອເດີ້. ພໍມາຮອດທາງເຂົ້າ ເຮົາຈະໄດ້ຈ່າຍຄ່າເຂົ້າຊົມເດີ້ທຸກຄົນ ຄົນໜຶ່ງ 45,000 ກີບ. ຫຼັງຈາກຈ່າຍຄ່າປີ້ແລ້ວເນາະ ເພິ່ນກໍມີບໍລິການລົດໄຟຟ້າເນາະ ຮັບສົ່ງນັກທ່ອງທ່ຽວອີກເນາະ ໄລຍະໜຶ່ງ. ມາຮອດຈຸດນີ້ ຍັງບໍ່ທັນຮອດຕາດເດີ້ທຸກຄົນ. ຕ້ອງໄດ້ຍ່າງຕໍ່ໄປອີກປະມານ 500 ແມັດເດີ້. ສຳລັບທາງຍ່າງແມ່ນສະດວກສະບາຍ ບໍ່ຕ້ອງຢ້ານຫຼົງເດີ້ ເພາະວ່າແຕ່ລະບ່ອນເພິ່ນຈະມີປ້າຍບອກທາງເດີ້. ສຳລັບທາງຍ່າງທີ່ມັນເປັນທາງລາດຊັນເດີ້ ເພິ່ນຈະເຮັດເປັນຂັ້ນໄດເນາະ ແລະກະມີຮາວຈັບອີກຕ່າງຫາກ. ບໍ່ຕ້ອງຫ່ວງວ່າເຮົາຈະພະລາດລົ້ມກົ້ນຂີ້ຖັງເດີ້ທຸກຄົນ. ພໍແຕ່ຍ່າງມາອີກໄລຍະໜຶ່ງເນາະ ກະຮູ້ສຶກວ່າໄກເຕີບແລ້ວ ແຕ່ກໍຍັງບໍ່ທັນຮອດຕາດຈັກເທື່ອ. ແຕ່ໃນຄວາມຮູ້ສຶກກໍບໍ່ໄດ້ຮູ້ສຶກເມື່ອຍເດີ້ທຸກຄົນ. ອັນນີ້ລະເນາະທີ່ເພິ່ນວ່າ ຖ້າໃຈມັນຢາກໄປ ໄກສ່ຳໃດກໍຄືໃກ້ ຫັ້ນແນ່. ສຳລັບທາງຍ່າງເນາະ ທຸກຄົນເບິ່ງຄືມັນປ່ຽວໆ ແຕ່ຄວາມຈິງມັນບໍ່ໄດ້ປ່ຽວເດີ້ທຸກຄົນ. ມີນັກທ່ອງທ່ຽວຍ່າງສວນກັບຂ້ອຍຫຼາຍຄົນຢູ່ເນາະ ພຽງແຕ່ຂ້ອຍບໍ່ໄດ້ຖ່າຍ. ໃນທີ່ສຸດເຮົາກໍມາຮອດທາງລົງແລ້ວເດີ້ທຸກຄົນເນາະ. ເປັນທາງຍ່າງເປັນຂັ້ນໄດ ເພິ່ນເຮັດລົງມາເປັນຂັ້ນໄດເຫຼັກເດີ້. ຍ່າງມາໄກເຕີບເນາະທຸກຄົນ ແຕ່ກໍບໍ່ໄດ້ຮູ້ສຶກວ່າເມື່ອຍເລີຍ. ອັນນີ້ລະເນາະທີ່ເພິ່ນວ່າໃຫ້ທຳມະຊາດຮິວໃຈ. ພໍມາຮອດຈຸດນີ້ ເຮົາສາມາດແນມເຫັນນ້ຳຕົກ ແລະ ໄດ້ຍິນສຽງຂອງມັນຢ່າງຊັດເຈນ. ມັນເຮັດໃຫ້ຂ້ອຍລືມໄປເລີຍວ່າຂ້ອຍຍ່າງມາໄກສ່ຳໃດເນາະ. ຄວາມຮູ້ສຶກເມື່ອຍແມ່ນບໍ່ມີເລີຍ. ສຳລັບທາງລົງເນາະ ເພິ່ນຈະເຮັດເປັນຈຸດເປັນຈຸດແຕ່ລະຂັ້ນເນາະ ເພື່ອໃຫ້ນັກທ່ອງທ່ຽວພັກຜ່ອນ. ເພາະວ່າທາງລົງມັນຊັນແຮງເນາະທຸກຄົນ. ເວລາກັບຂຶ້ນມາເຮົາຄົງຊິຫງາຍຫຼັງເນາະທຸກຄົນ ຖ້າບໍ່ມີບ່ອນພັກຜ່ອນ. ນີ້ຫາກໍໄດ້ເຄິ່ງໜຶ່ງຂອງທາງລົງເດີ້ ຍັງບໍ່ທັນຮອດ. ຕ້ອງໄດ້ໄຕ່ຂັ້ນໄດລົງໄປອີກໄລຍະໜຶ່ງ. ກ່ອນຊິລົງໄປກໍຂໍເຊລຟີບາດໜຶ່ງກ່ອນ ເພື່ອໃຫ້ໝູ່ເພື່ອນໄດ້ເຫັນທຳມະຊາດອັນສວຍງາມນຳກັນເດີ້. ຫຼັງຈາກເຊລຟີແລ້ວ ຫາຍໃຈເຂົ້າເລິກໆແລ້ວ ຍ່າງຕໍ່. ເອົາລະທຸກຄົນ ໃນທີ່ສຸດເຮົາກໍມາຮອດແລ້ວເດີ້ ຈຸດຊົມວິວຂອງຕາດຕະຍຶກເສືອເນາະທຸກຄົນ. ທີ່ເຫັນມັນປຽກໆຫວ່າງກີ້ນີ້ ມັນບໍ່ແມ່ນຝົນຕົກເດີ້ ມັນປຽກຍ້ອນວ່າໄອນ້ຳຈາກນ້ຳຕົກພັດມາໃສ່. ບັນຍາກາດຕອນນີ້ບອກໄດ້ເລີຍວ່າຊຸ່ມເຢັນແຮງເດີ້ທຸກຄົນ. ຢາກໃຫ້ມາສຳຜັດຄືຂ້ອຍເດ້. ນີ້ມັນສະຫວັນຊັດໆ. ບັນຍາກາດຕອນນີ້ເນາະ ແມ່ນມີແຕ່ຂ້ອຍຄົນດຽວເນາະ. ຂ້ອຍຢາກບອກຊຸມເຈົ້າວ່າ ມາຮອດແລ້ວ ຕາດຕະຍຶກເສືອ. ບັນຍາກາດລອບໆເນາະທຸກຄົນ ມັນມີແຕ່ຂ້ອຍຄົນດຽວອີ່ຫຼີເນາະ. ບໍ່ແມ່ນວ່າຂ້ອຍເໝົາສະຖານທີ່ເດ້ທຸກຄົນ. ນັກທ່ອງທ່ຽວຄົນກ່ອນໆແມ່ນເຂົາເຈົ້າກັບຂຶ້ນເມືອເບິດແລ້ວ. ມີທັງຝຣັ່ງເນາະ ມີທັງຄົນໄທທີ່ຍ່າງສວນກັນເນາະ. ຕອນລົງມາໄປພໍ້ອ້າຍຄົນໄທຄົນໜຶ່ງເນາະ ລາວນັ່ງເຊົາເມື່ອຍຢູ່ທາງຂຶ້ນຫັ້ນ. ລາວບອກວ່າ ເໜື່ອຍມາກ ເໜື່ອຍຈິງໆ ແຕ່ວ່າຄຸ້ມ ຄຸ້ມມາກໆ. ຂ້ອຍຄົນໜຶ່ງໃນຖານະທີ່ເປັນຄົນລາວເນາະ ຮູ້ສຶກວ່າດີໃຈແຮງເນາະ ທີ່ນັກທ່ອງທ່ຽວຄົນໄທໄດ້ມາທ່ຽວແລ້ວ ຮູ້ສຶກປະທັບໃຈ ຮູ້ສຶກວ່າມັນຄຸ້ມ. ແຕ່ມັນກະຄຸ້ມອີ່ຫຼີເດີ້ທຸກຄົນ ເພາະບັນຍາກາດດີ ອາກາດຊຸ່ມເຢັນ ທຳມະຊາດງາມແຮງທຸກຄົນ. ຖ້າບໍ່ເຊື່ອ ດຽວຊິພາໄປເບິ່ງຈຸດນີ້. ເປັນຈຸດທີ່ເຮົາສາມາດເຂົ້າໄປໃກ້ນ້ຳຕົກ ແລະ ເບິ່ງນ້ຳຕົກແບບເຕັມໆຕາເດີ້ທຸກຄົນ. ເຊີນເບິ່ງໄດ້ເລີຍ. ບັນຍາກາດດີທຸກຄົນ ອາກາດເຢັນ ໄອນ້ຳຂຶ້ນມາເລີຍ. ນີ້ມັນສະຫວັນຊັດໆ. ຈຸດທີ່ຂ້ອຍຢືນຢູ່ມັນໃກ້ຫຼາຍທຸກຄົນ ແຕ່ມັນຍັງບໍ່ໜຳໃຈເນາະ ຂໍເຂົ້າໄປໃກ້ກວ່ານີ້ອີກ ຂໍເສບດົມແບບຊັດໆ ແບບເຕັມຕາຄັກໆ ບາດໜຶ່ງກ່ອນ ຫຍັບເຂົ້າມາໃກ້ໆກ່ອນເດີທຸກຄົນ ບາດໜຶ່ງ. ເອົາລະເນາະທຸກຄົນ, ຫຼັງຈາກເຮົາເສບດົມທຳມະຊາດເຕັມປອດແລ້ວ ກໍໄດ້ເວລາເດີນທາງກັບແລ້ວເນາະ. ບັນຍາກາດຕອນກັບບອກເລີຍວ່າມີຫອບ ເພາະວ່າທາງຂຶ້ນສູງຊັນແຮງເນາະທຸກຄົນ. ສຳລັບຂ້ອຍຍ່າງຄົນດຽວໄຄແນ່ເນາະ, ແຕ່ສຳລັບພໍ່ລູກອ່ອນ ບອກໄດ້ຄຳດຽວວ່າ ຍິງແຂ້ວ. ພໍ່ກຳລັງຊິນັ່ງພັກເນາະທຸກຄົນ, ແຕ່ວ່າລູກສາວສັ່ງລຸຍ ຈຳເປັນຕ້ອງໄດ້ລຸຍ ແລະ ບໍ່ຍອມໃຫ້ໃຜອຸ້ມປ່ຽນອີກ. ຍ່າງໄປເລື້ອຍໆ ມາຮອດອີກຈຸດພັກທີສອງ. ແລ່ນກັບລົງໄປ ໂອ້ ສຸດຍອດຫຼາຍ ສູງຊັນ. ໄປຕໍ່ ຮອດຈຸດພັກທີສາມ. ໂອ້ຍ ລູກສາວບໍ່ໃຫ້ພັກ ລູກສາວໃຫ້ລຸຍຕໍ່. ເອົາແລ້ວ.